ສີ່ຄົນໂຈມເນາະ. ມາຫ້າມຈັບຕີນມັນ. ສະບາຍດີທຸກຄົນ, ມື້ນີ້ກໍທີມງານເຮົາຊິຂຶ້ນໄປເອົາໝູປ່າເນາະ, ຖືກແຫ້ວຫົວໜ້າເພິ່ນ ປະມານຢູ່ 100 ໂລ, ເພິ່ນວ່າເອົາມາບໍ່ໄດ້. ຕອນນີ້ທີມງານເຮົາກໍເລີກວຽກເລີກງານ ປະມານ 1 ໂມງ 2 ໂມງ ຊິຂຶ້ນໄປເອົາໝູປ່າຢູ່ຫຼັງພູພຸ້ນເນາະ ກັບທີມງານສາຍຫຼ້າເຮົາທຸກຄົນ. ເພິ່ນວ່າເອົາມາບໍ່ໄດ້ ຊິໄດ້ເອົາກະສອບໄປສຳແຫຼະຢູ່ພຸ້ນເລີຍເນາະທຸກຄົນ. ລໍຕິດຕາມຜົນງານນຳກັນໄປຮອດຫຼັງພູ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ຕອນນີ້ເຮົາກໍຈະລົດຕອກໄປຮັບຢູ່ຕີນພູກ່ອນ. 1 ໂມງ. ຢ່າເຮັດ ຢ່າມັນຄົບຢູ່ນີ້ ມັນຢ້ານ. ໄປໆ ທຸກຄົນ. ໂອ້ຍ ມີ ລໍຕິດຕາມຜົນງານຢູ່ຫຼັງພູ ແລ້ວຊິຖ່າຍໃຫ້ເບິ່ງ. ແຕ່ວ່ານາຍພານເພິ່ນວ່າໃຫຍ່ເນາະ, ຍິງຊ້ຳເພິ່ນຈົນຫົກນັດ ເພິ່ນວ່າຍິງບໍ່ຕາຍ ຫົກນັດພຸ້ນ. ເສືອໝອກ ເຈີກັບດັກອີສັງ ກັບດັກອີສັງ ກັບດັກລາວສູງ ກັບດັກລາວສູງທີ່ສັ່ງມາເນາະ, ກັບດັກ ເປັນກັບດັກ ລຊ ເພິ່ນວ່າໃສ່ຢູ່ທີ່ກົກໄມ້ຕິ້ວ. ແຕ່ວ່າເຮົາ ຕົວຈິງເຮົາໄປເບິ່ງຢູ່ນຳກັນຢູ່ຫຼັງພູເນາະທຸກຄົນເນາະ. ເພາະວ່າໄດ້ແລ້ວນະ. ຢຸດ. ທາງກໍຍັງຍາກລຳບາກແທ້ເນາະທຸກຄົນເອີຍ. ເບິ່ງຕິ ເສັ້ນທາງຂຶ້ນ ຊັບພອດກັນເດີ ເສັ້ນທາງກັບເດ້ເບິດເລີຍ. ຊັບພອດເສັ້ນທາງ. ໂອເຄ ໂອເຄ ຮອດຕີນພູແລ້ວເນາະ. ເອົາເຄື່ອງເອົາຂອງຂຶ້ນ ກະສອບກະຫ້າຫົກອັນເພິ່ນເອົາມາມື້ນີ້ກະ ຊິວ່າ 100 ໂລ ຄືເພິ່ນວ່າອີ່ຫຼີຫຼືບໍ່ມື້ນີ້ເນາະ. ບໍ່ຈັກກະສອບຈັກບໍ່ໂລ ເອົ້າ ເຮົາກະເຈະບໍ່ໂລ ຂຶ້ນໄປທຸກຄົນ. ກະສອບສາມສີ່ອັນເນາະມື້ນີ້ເອົາມາ. ເພິ່ນວ່າໝູທີ່ເພິ່ນຍິງຫັ້ນ 6 ບາດຈັ່ງຕາຍ ເພິ່ນວ່າ. ຂ້ອຍກໍບໍ່ຢາກເຊື່ອປານໃດແຫຼະ ຖືກະສອບມາຫ້າຫົກສອບພຸ້ນ. ບໍ່ຖືນະ ຢາກໃສ່ລົດນະ. ຖືແລ້ວມັດປາກມັດອີ່ສັງ. ມີປໍນະແຖວເທິງນະ. ໂອ້ ປໍມັນ. ໄປໆໆ ທຸກຄົນ ຕາມຜົນງານນຳກັນ. ຍັງອີກໜ້ອຍໜຶ່ງ ຍັງອີກໜ້ອຍໜຶ່ງ. ໂອ້ຍ ສັ່ນອີ່ຫຼີເບື້ອງນີ້ນີ້ ແຕ່ວ່າມັນກໍໃກ້ກວ່າເນາະ. ຫາກທາງນີ້ສັ່ນອີ່ຫຼີ. ໂອ້ ແດດກໍພໍແດດ ບໍ່ມີລົມເລີຍມື້ນີ້. ເບິ່ງນາຍພານເພິ່ນນັ່ງເສີຍ ໂອ້ ມີຄວາມສຸກ. ຂຶ້ນມາກ່ອນ ມີບໍ່ນ້ຳກິນ? ກິນນ້ຳກ່ອນເນາະ. ມັນຮ້ອນອັນນີ້ ມັນຢາກໄອ ເປັນ ມັນເຫົ່າແລ້ວເນາະ. ຕະກີ້ບໍ່ຍິນ ນັບແຕ່ກິນເບຍປີກາຍປີຊືນ ໂຕເຂົ້າດາວ ຮູ້ສຶກເປັນເລີຍ. ຕະກີ້ມາຊ່ຳນີ້ບໍ່ຍິນເນາະ. ສອງຄົນຍັງຢູ່ລຸ່ມພຸ້ນ ບໍ່ທັນ ນາຍພານໃຫຍ່ ບໍ່ທັນຂຶ້ນມາຮອດ. ໂອ້ຍ ເພື່ອຊິຮອດເທິງພຸ້ນກໍສົມຄວນແລ້ວເນາະ. ກິນນ້ຳກ່ອນ. ຍັງສອງພັກນະ. ແມ່ນຫາງໜູບໍ່? ຮອດເທິງແລ້ວທຸກຄົນ. ຊິໄດ້ເຫັນບັກເວີ 100 ໂລແລ້ວມື້ນີ້ເນາະ. ນາຍພານເຮົາຍິ້ມເລີຍນີ້. ໄປໆ ນາຍພານຊ້ຳນະໄດ້ ນາຍພານຊ້ຳ. ເພິ່ນຖ້າຢູ່ເທິງພຸ້ນທຸກຄົນ ຮ້ອງວາກວາກໃສ່ເຮົາຢູ່. ໂອ້ ຮອດຫຼັງພູແລ້ວ. ໂອ້ ເຫັນບັກ 100 ໂລແລ້ວ ຫາບັກ 100 ໂລເລີຍ. ນີ້ນະ ໄປທາງເບື້ອງ ເບື້ອງຊຽງລະເດ້ ລັດຊິເລີຍ. ເອົາລະ ທາງນັ້ນເລີຍຄ່ະ. ໃຫຍ່ຢູ່ ໃຫຍ່ຢູ່ ສົມຄວນຢູ່ ຂາດໝົດເນາະ ພີ່ນ້ອງເນາະ. ໂອ້ໂຫ ມຶງຊິໄປກາຍທາງໃດ? ເຫັນຢູ່ກູໃຫ້ວ່າ ໂອ້ໂຫ. ເອົາມາ ໂອ້ໂຫ ໃຫຍ່ຂະໜາດພີ່ນ້ອງ. ໂອ້ ດີຊິ ດິນແທ້ວ່າ. ໂອ້ ເລີຍ ຫຳອຸດຕະລຸນເລີຍ 100 ໂລ ຄືເພິ່ນວ່າອີ່ຫຼີບັກນີ້. ຫຳຈົນວ່າຝ່າມືໜຶ່ງໂລດ ທຸກຄົນເອີຍ ຫຳບັກໃຫຍ່ເລີຍ. ໂອ້ ມັນດີ. ໂອ້ຍ ທຸກຄົນເອີຍ ໃຫຍ່ຂະໜາດ. ຄົນແພງມັນ ເບິ່ງຄົນແພງມັນພໍດີ ຄົນແພງເພິ່ນພໍດີ ຢາກວ່າຄືບໜຶ່ງໂລດທຸກຄົນ. ຕາຍ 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 ເບິ່ງ ຄົນມັນ ໂອ້ ພໍດີຄືບໜຶ່ງເລີຍ. ທຸກຄົນເອີຍ ຕີນບໍ່ໃຫ້ເວົ້າເລີຍ ຄວາມໃຫຍ່. ໂອ້ຍ ພີເລິກອີ່ຫຼີ ຫຳເຕັມທ້ອງ. ໂອ້ຍ ຍິງໃສ່ສົບ ຍິງ ແລ້ວໃສ່ສີດຳ. ໂອ້ຍ ຫຳມັນໂຄດເລີຍ ພໍດີກຳມືໜຶ່ງ. ທຸກຄົນເອີຍ ຄວາມໃຫຍ່ບໍ່ໃຫ້ເວົ້າເລີຍ ເບິ່ງຊິດຳຂີ້ດີຢູ່ ຜູ້ດຽວເອົາບໍ່ໄດ້ເນາະ. ມັນໄດ້ເນາະ ຊິຈິກເນື້ອແລ້ວເນາະ ກໍເບິ່ງເພິ່ນວ່າ ວ່ານະ ກໍອັນນີ້ແຫຼະ ກໍຄື ອັນນີ້ ແຕ່ໃສຢູ່. ສຳພາດກ່ອນແນວໃດ? ໂອ້ຍ ເມື່ອຍ ເມື່ອຍ. ຈະມາທຳອິດນີ້ແນວໃດ ຈະເຫັນເພິ່ນ? ໂອ້ ມັນເຮັດໃສ່ ແຕ່ໃສຈະໄດ້ຍິນເພິ່ນ ໄກເຕີບບໍ່? ແລ້ວຂຶ້ນມາພຽງ ໂອ້ ແຕ່ພຸ້ນເນາະ ແຕ່ລຸ່ມພຸ້ນ ມັນກໍລຸກຂຶ້ນແລ້ວ ໂອ້ ໂອ້ ກໍຕື່ນແລ້ວ ຄິດວ່າໝູບໍ່ຖືກແຮວບໍ່ ຄິດວ່າ ບໍ່ສັ່ນບໍ່? ຮະ? ຢາກສັ່ນແດ່ບໍ່ ຫຼືວ່າແນວໃດ? ໂອ້ ຂອງສັ່ນ. ໂອ້ ຕາຍ ສ່ຳຄວາຍ ສ່ຳຄວາຍເນາະ. ປ້າ ພີເລິກອີ່ຫຼີ ລອງສອກໃສ່ເບິ່ງຫັ້ນ ໄດ້ສາມສອກ ສາມສອກ ສາມສອກປາຍເນາະ. ໄດ້ເກົ້າເກືອບສີ່ ໂອ້ ໃຫຍ່ອີ່ຫຼີ. ແຕ່ຫາງເຕະພີ້ຕິ ແຕ່ກ້ນ ສີ່ສອກພີ່ນ້ອງ. ໂອ້ຍ ລອງອັນນັ້ນ ຮຽວໆ ເຈົ້າລອງແບບອັນນັ້ນເບິ່ງ ໃຫຍ່ສ່ຳກັນບໍ່? ປ້າ ທຸກຄົນເອີຍ ຄວາມໃຫຍ່ ໂອ້ ຕາຍ. ເອົາ ມັນຫັກແຕ່ດົນແລ້ວບໍ່ ຂາມັນນະ? ຫັກນີ້ມັນງັດກັບຕົວນີ້. ໂອ້ ຂາເພິ່ນຫັກເລີຍເນາະ ນີ້ ຄືກັບອີຫຍັງໜ້ອຍດຽວໜຶ່ງຍັງຢູ່ເສີຍເນາະ. ແຕ່ເລັດນີ້ເບິ່ງທຸກຄົນເອີຍ ຖືກໜ້ອຍດຽວນະ ເກືອບຖືກຕ່ຳຂະໜາດນະ ເກືອບວິດຍັງວ່າ ເກືອບວິດຊ້ຳ. ໂອ້ ເພິ່ນຄືຄຸມຕື້ນໂພດ. ຕາຍແລ້ວ ຕົວນີ້ນີ້ກໍຖືກແລ້ວ ແຕ່ວ່າຍັງບຸນເນາະ ເຮົາຍັງໄດ້ຢູ່. ມັນຂາດແຫຼະ ທຳອິດບໍ່? ບໍ່ ມັນຖືກຫຼັງຕົວອື່ນແລ້ວ. ໂອ້ ແຕ່ນີ້ທີ່ມັນຖືກຕົວເກົ່າເຂົາໄດ້ນີ້ທຸກຄົນເອີຍ ນີ້ ແນວເຮົາເອງ ແນວໄປດົນນະ ຄົນແພງມັນແທກໃຫ້ເພິ່ນເບິ່ງ ເບິ່ງໃຫ້ທຸກຄົນເບິ່ງ ປິ່ນໜ້າເຈົ້າຂອງກະທັງສູ່ຕົວນີ້ເລີຍ. ໂອ້ ທຸກຄົນເອີຍ ຫົວມຶບລົງເລີຍ. ນາຍພານເພິ່ນມາຢາມແຫ້ວ ເພິ່ນ ກຶກໆຢູ່ ເພິ່ນຈົນສັ່ນເນາະ. ບໍ່ເຄີຍເຈີຕົວໃຫຍ່ຈັກເທື່ອເວີຍ ເຈີແຕ່ສາມສີ່ຈັບ ມາເຈີຕົວໃຫຍ່ຍື່ນໃສ່ສ່ຳຄວາຍ. ໂອ້ຍ ອີເລິກອີ່ຫຼີ ໂອ້ຍ ທຸກຄົນເອີຍ. ບາດທີສອງທີສາມແປະເພິ່ນແທ້ນີ້ແຫຼະ. ຈັກ ເວົ້າແທ້ ອັນຍິງຈັກນັດ? ສາມບາດບໍ່? ໃສນາຍພານຢູ່ເຮືອນວ່າຫົກບາດພຸ້ນຈັກຕາຍ ແມ່ນບໍ່? ບໍ່ນະ ບໍ່ແມ່ນ. ໂອ້ ສາມບາດ ທຸກຄົນເພິ່ນຊ້ຳບໍ່? ມີລູກໜຶ່ງ ສາມບາດ ມີລູກໜຶ່ງ. ບາດໜຶ່ງກໍບໍ່ລົງນະ ພີເລິກອີ່ຫຼີ ບໍ່ລົງ ຍັງຫົວມຸບລົງນີ້ ຫົວຈຸລົງແນ່ພຸ້ນ ຈະລຸກຂຶ້ນຄືນອີກ. ໂອ້ ສ່ຳງົວ ສ່ຳງົວນ້ອຍພີ່ນ້ອງເອີຍ. ຂໍອັນອອກເລີຍນະ. ຊິຖ່າຍໃຫ້ເຫັນແບບເຕັມໆເລີຍເນາະ ບໍ່ ເອົາໃບໄມ້ປົກແດ່ບໍ່ໜ້ອຍໜຶ່ງເວີຍ ຈານ. ເອົາໃບໄມ້ເຊັນເຊີນະເບິ່ງໜ້ອຍໜຶ່ງ. ທຸກຄົນ ໃຫ້ທຸກຄົນໄດ້ເບິ່ງສ່ຳນີ້ແຫຼະ ຖືວ່າສົມປາກເພິ່ນວ່າອີ່ຫຼີເນາະ 100 ໂລກໍ 100 ໂລອີ່ຫຼີ ສີ່ສອກພຸ້ນທຸກຄົນເອີຍ. ກໍຍ້ອນວ່າເຈົ້າຍິງສາມລູກ ນີ້ ນີ້ ອໍ ນີ້ ເບິ່ງແຂ້ວມັນພຸ້ນ. ໂອ້ຍ ໂອ້ ແຂ້ວທຸກຄົນເອີຍ. ໂອ້ ຂະໜາດເລີຍນີ້ ກໍຍ້ອນວ່າເຮົາໄປລັດໄປຍ່າງຍິງດາບບາດ ຍ້ອນສ່ຳເຮົາຜູກຍິງຍັງບໍ່ລົງ ເນາະ. ແຂ້ວ ເດ້ ຂຶ້ນແຕ່ກົກຕົວນັ້ນ ຄວາມມັນສູງ. ໂອ້ ເອົາເບິ່ງ ແລ້ວເຮົາຊິເຮັດ ບໍ່ໄດ້ ບໍ່ໄດ້ ຂະໜາດນີ້ນີ້. ທຸກຄົນ ປະນັ້ນບັກ ໂອ້ ເອົາກະທົງລົງກ່ອນ ລົງທີ່ວ່າ ເອີຍ ປະຢູ່ຫັ້ນກະທົງກໍຄືເອງ. ໂອ້ ແກະບໍ່ໄດ້ເດ້ ສອດນີ້ເລີຍນະ ດຽວ ສອດນີ້ເລີຍ. ກຳລັງອັນນັ້ນເທື່ອດຽວຕິວ່າແຫ້ວຕົວນີ້. ແລ້ວລັງດຽວ ໂອ້ ກຳລັງ ລັງດຽວ ກຳລັງຊື້ມາເນາະ ລອງວ່າ ໂອເຄ ໄດ້ຕົວໃຫຍ່ ໄດ້ຜົນຕົວໃຫຍ່ເລີຍເນາະທຸກຄົນ. ສ່ຳຂາ ສ່ຳແອວນີ້ ເປັນໄງຄວາມຮູ້ສຶກ? ໂອ້ ເມື່ອຍຫຼາຍ. ມ່ວນ ມ່ວນ ມ່ວນ. ນາຍພານເພິ່ນກະ ໂອ້ ວ່າເພິ່ນໂອເຄແລ້ວມື້ນີ້ ເພິ່ນຍິງ 3 ບາດ. ນີ້ໆ ຣີວິວ ທຸກຄົນເບິດ ເບິດເນາະ. ໂອ້ ມັນເມື່ອຍ ມັນເຊົາງາບງາບຂຶ້ນພູມານີ້. ທຸກຄົນເອີຍ ສົ່ງໃຫ້ເບິ່ງ ສົ່ງໃຫ້ພໍ່ເຈົ້ານາຍຫ່ຽວ ພໍ່ຈະຢາກເບິ່ງ. ໃຫຍ່ສົມຊື່ອີ່ຫຼີພີ່ນ້ອງເອີຍ. ຊິສົ່ງໃຫ້ ບັກ 100 ໂລ ຢ່າວ່າ 100 ໂລອີ່ຫຼີ. ໂອ້ຍ ຊິລຶກອີ່ຫຼີ. ບໍ່ປ້ອງວ່າເອົາເມືອໄດ້ບໍ່ ໂທ້ ເບິ່ງຕີນີ້ ເອົາເມືອບໍ່ໄດ້ດອກ. ມັນເຄີຍຖືກມາແລ້ວນະນີ້ ຊຸດໜຶ່ງ ສ່ຳນີ້ແຫຼະ ຂ້ອຍເອົາມາແຕ່ໃສ່ຕຳບໍ່ພາຍ. ໂອ້ ລະດັບນີ້ ເນາະ. ມາເຖິກຄື ສະບາຍດີທຸກຄົນເນາະ ທີ່ຕິດຕາມຊ່ອງພານສາຍຫຼ້າເຮົາ. ມື້ນີ້ກະທີມງານເຮົາກໍມານີ້ແຫຼະນີ້ ຄືວ່ານາຍພານຊ້ຳເຮົາເປັນຜູ້ຍິງໄງນະ ເພິ່ນຊ້ຳຢູ່ປະມານສາມນັດທຸກຄົນ. ໝູ 4 ສອກ ເບິ່ງ 4 ສອກໃຫ້ເບິ່ງທຸກຄົນ. ວ່າ 4 ສອກໄດ້ບໍ່ 4 ສອກ ເຮັດໃຫ້ເບິ່ງ. ສາມ ໂອ້ 4 ສອກເລີຍທຸກຄົນ. 4 ສອກເຕັມເນາະ. ໂອ້ 4 ສອກເຕັມເລີຍ. ມາເບິ່ງຕີນມັນນີ້ນະ ຕີນມັນນີ້ບໍ່ໃຫ້ເວົ້າເລີຍນີ້ ຄວາມໃຫຍ່ນີ້ ໝາກກະຮຳນີ້ກໍເຕັມເນາະ. ຕອນນີ້ເຮັດສັງນາຍພານ? ໂອ້ ຊິຈັບເບິ່ງ ຊິຈັບເບິ່ງເນາະ ເພິ່ນວ່າໄດ້ຈັກຈັບເນາະ ລອງວ່າໄດ້ຈັກຈັບ ໄດ້ຢູ່ຫົກຈັບເນາະ. ຫົກເຈັດຈັບ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຜູ້ນີ້ເຈັດຈັບ ຜູ້ນີ້ເຈັດຈັບເນາະ. ອໍ ເຈົ້າຈັບແຮງຂະໜາດໄດ້ ກວ່າຊິເຫັນ ຕັດພົດເນາະ. ກວ່າຊິເຫັນອີສັງແທ້ນີ້ ກາບໝົດ. ເຮົາຊິຕັດພົດເພື່ອທີ່ຈະເອົາມາປູເນາະ. ມາ ນາຍພານເພິ່ນຄືຄົນຕັດ ເຊະ ເຊະ. ເອົາເປັນແຂນເປັນຂາລົງໄດ້ເນາະ. ໄປບອກໃຫ້ເອົາລົງໃນນັ້ນ. ໂອ້ຍ ນາຍພານເພິ່ນຢູ່ຜູ້ດຽວກໍບໍ່ອຸ່ນບໍ່ອຽນເນາະ. ຂຶ້ນຢູ່ໃນກົກໄມ້. ແມ່ນມັນກໍຢູ່ຄັກບໍ່ຄັກ. ທຸກຄົນ ໂອ້ ມັນຮ້ອງ ທີ່ແມ່ສະຫຼັກແຫ້ວຢູ່ຫັ້ນຫຼັງໜຶ່ງ. ໂອ້ ສະຕັດແບບຫຼາຍ ບ່ອນແຫ້ວ ບ່ອນມີອັນນັ້ນ ທີ່ແມ່ຕົວນີ້ລັກຕະຫຼອດແຫ້ວ. ບ່ອນມັນມີທຳເມັນເດ້ ພໍ່ຈະຫາຢູ່ຫັ້ນ ເອົາຢູ່ຫັ້ນ. ສະຕັດແບບຫຼາຍໃໝ່ໆຢູ່ຫັ້ນ. ເຫັນເຂົາເອົາຂອງກັນແຄ່ນີ້ ເຂົາເຫັນ ໄປທາງກັນເປັດໄກ່ກໍເອົາອີກນະ ເຮົາອີກໄປທາງນັ້ນເອົາເປັດໄກ່ກໍໝົດເລີຍ. ນີ້ທຸກຄົນ ເບິ່ງຈະຈະແຈ້ງເນາະ. ຄັນໄດ້ຜ່ານໄມ້ຕັດພົດໄມ້ນີ້ມີແລ້ວນະເນາະ ມີງານໂລດ ຄັນຕັດພົດໄມ້ແລ້ວ ອອກນີ້ ໝໍນີ້ ເສດຳ ອອກດຳ ບໍ່ໄປ ມືບໍ່ຢາກໄປ. ແມງແດງບໍ່ຫຼາຍບໍ່? ບໍ່ ບໍ່ ບໍ່ເຫັນເນາະ. ວ່າຈະກຳມິດດຳນີ້ ມັນຈະນຶກ ເພິກມາໃນທີ່ເຫຼືອເພິກ. ມີດກໍວ່າເຂັນໃໝ່ໆ ຫາກບໍ່ໄດ້ໃຊ້ງານປະໄດ້ຢູ່ເລີຍ. ມັນບໍ່ແມ່ນວ່າມີດບໍ່ເຂົ້າ ໜັງມັນ ໜັງຂະໜາດທີ່ເລີຍ. ໄດ້ບໍ່ເອີຍ ສອງຜູ້ດຽວຈິ ສອງຂາ ໄດ້ບໍ່? ໄດ້ ໄດ້. ຍັງຂ້າງໃນອີກ. ສຳພາດຕົວໜຶ່ງໂລດໄດ໋. ໂອ້ຍ ຄືມື້ນີ້ກໍເປັນບຸນຫັ້ນແຫຼະ ໄດ້ປາດ